ຍດີພໍ່ແມ່ພີ່ນ້ອງ FC ໝົດທຸກຜູ້ທຸກຄົນ ທັງພາຍໃນ ແລະ ຕ່າງປະເທດເດີ ສະບາຍດີເດີ. ອາທິດຫັນສາມາແລ້ວເນາະ ມື້ນີ້ອາທິດຫັນສາ ມື້ນີ້ອາທິດຈະພາພໍ່ແມ່ພີ່ນ້ອງມາກິນອາຫານແບບພື້ນບ້ານເນາະ. ອາຫານແບບພື້ນບ້ານມັນລາບເທົາ ຫຼືວ່າລາບເທົາເນາະ ກ້ອຍເທົານີ້ແຫຼະ ເອາະເທົານີ້ແຫຼະ ນີ້ແຫຼະ ທ່ຽວ ອາຫານແບບພື້ນບ້ານເດີມື້ນີ້ເດີ. ນີ້ເປັນເອາະບອນ ເອາະບອນເນາະ ເອາະບອນ ເອາະບອນ. ອັນນີ້ຂົມກະເດົານີ້ ຜັກຂົມກະເດົາກັບນີ້ເຂົ້າກັນດີ ເໝາະຂະໜາດ ເໝາະຂະໜາດເລີຍ. ຜັກກັບເຍອະແຍະ ທາງນີ້ກະໄດ້ ກັບນີ້ຫຼາຍ ໄສ້ອົ່ວກັບແຈ່ວເນາະ ໄສ້ອົ່ວກັບຕຳແຈ່ວ ສຸດຍອດ ສຸດຍອດ. ມີຜັກກັບເຍອະແຍະ ມີໝາກເຜັດ ໝາກເຜັດແຫ້ງເນາະ ໝາກເຜັດແຫ້ງເນາະ ແລ້ວເຮົາມັນເຜົາເນາະ ມັນກອບໆເລີຍເນາະ. ເອົາລົງສ່ຳນີ້ເລີຍກະໄດ້ນີ້ ເຜັດແຫ້ງ. ໂອ້ ເຮັດໃຫ້ນ້ຳລາຍໄຫຼເນາະ ເວົ້າໄປນ້ຳລາຍໄຫຼ ຢາກແລ້ວ ຢາກແລ້ວ ກິນເຂົ້າເດີ. ອັນນີ້ພ້ອມເຂົ້າໜຽວຮ້ອນໆ ຂາວໆ ເຂົ້າໜຽວເດີ. ມາເດີ ມາເດີ ພໍ່ແມ່ພີ່ນ້ອງເດີ ຈ້ຳໃຫ້ເຈົ້າດິນເຈົ້າດອນກິນກ່ອນເນາະ. ເອົາ ເຈົ້າດິນເຈົ້າດອນ ເຈົ້າບ່ອນເຈົ້າທີ່ເດີ ເຂົ້າກິນນ້ຳເດີ. ເຈົ້າດິນເຈົ້າດອນ ເຈົ້າບ່ອນເຈົ້າທີ່ ນ້ຳກັນເດີ. ມາ ມາ ບາດນີ້ເຮົາງາບເລີຍບາດນີ້ເນາະ. ມາເລີຍ ມາເລີຍ ເຂົ້າໜຽວຮ້ອນໆ ອຸ້ຍ ເວົ້າໄປນ້ຳລາຍໄຫຼ. ຖ້າຜູ້ໃດເຂົ້າມາເບິ່ງແລ້ວ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ທິດເດີ. ມາ ມາ ຄຳແລກແຮງໝານ ເຂົ້າເລີຍ. ໂອ້ຍ ສຸດຍອດ ສຸດຍອດ. ຂົມກະເດົາລູດເລີຍ. ເອົາ ເຫັນບໍ່ເນາະ? ຂົມໄດ້ໃຈ. ໂອ້ ຄັກໆໆ. ສຸດຍອດ ໄສ້ອົ່ວ. ພິເສດມີໝາກປີມື້ນີ້. ໝາກປີ ໝາກປີກັບເອາະບອນ. ເອາະບອນເດີ. ຢາກເຂົ້າພໍດີ. ເນາະ ຄັກ. ຄັກດີ. ໃສ່ປາແດກນຳເນາະ ເອາະບອນ. ເອົາບ່ວງຕົກເລີຍບໍ່? ຫານແບບພື້ນບ້ານເນາະ ແບບພື້ນບ້ານເລີຍ ອາຫານນີ້. ເອົາບໍ່ ນີ້ແຊບຢູ່. ສົດເລີຍ. ຍອດ. ສະໃຈເລີຍ. ເດີພີ່ນ້ອງເດີ ມາເດີ ມາເດີ ມາກິນກ້ອຍເຖົ້າ ລາບເຖົ້ານຳກັນເດີ. ໂອ້ ທຸລັກທຸເລ. ກິນຖົ່ວນີ້ແຊບເນາະ. ອາຫານແບບທຳມະຊາດເລີຍ ອາຫານທ້ອງຖິ່ນ. ແຊບທັງສອງເລີຍ ເອາະເທົາ ຫຼືວ່າລາບເທົາ ເອາະບອນ ສຸດຍອດ. ມີໝາກປີ ເຮັດຄຳລະດ້ວຍ. ເນື້ອສົດເລີຍ. ຂົມກະເດົາ ຂົມໃນໃຈ. ວ່າບ່ອນນີ້ເຂົານັ່ງຂອງ ອະລ່ອຍ ອະລ່ອຍ ແຊບມາກ. ຜັກກັບຫຼາຍເໝືອນເດີມ. ລາບອະລ່ອຍ. ແລ້ວກໍ ຜັກກັບຍັງຫຼາຍ ເຍອະແຍະ. ຳໜ່ວຍ ເບົາໃຈນະຄັບ. ເໝາະຂະໜາດເລີຍ ເງາະບ່ອນນີ້ ເງາະເຖົ້າ. ຮູ້ສຶກວ່າຊີມ ຮູ້ສຶກວ່າອີ່ມແລ້ວເນາະ. ເອົາ ຂອບອົກຂອບໃຈຫຼາຍເດີ ພໍ່ແມ່ພີ່ນ້ອງ ຜູ້ໃດທີ່ເຂົ້າມາຕິດຕາມຊົມຄລິບຈົນຈົບຄລິບເນາະ. ເອົາ ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ທິດເດີ. ຂອບໃຈຫຼາຍໆເດີ ບາຍບາຍ.